ໄດ້ຈັກແສນ ເອົາມາແບ່ງກັນ ເກັບກາເຟ ເຮັດຢູ່ແມ່ ຢູ່ນຳແມ່. ໂອ້ ນັ້ນແຫຼະ ໄດ້ນັ້ນນະບໍ່ ໄດ້ຫຼາຍເຕີບບໍ່ ເງິນຄ່າດອງ. ໂອ້ຍ ພາພໍ່ໄປໂຮງໝໍ. ລຳບາກກໍຍອມເນາະ ເພື່ອເທີສັນທຳໄດ້ ເພິ່ນວ່າ. ໃຊ້ຫວຽດກັນມາ. ໂອເຄ ໄປ ໄປ ຂຶ້ນເລີຍ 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 ຂຶ້ນເລີຍ. ໂອເຄ ໂອເຄ ໃກ້ເດ້ ໄດ້ 10 ລ້ານ. ວ້າໂທ້ ມາແຕ່ໃສເດ້ພີ່ນ້ອງເນາະ. ໂທ້ ມາແຕ່ໃສ? ຮະ ສະບາຍດີເດີ. ດີ ປ້າ ໂທ້ ສະບາຍດີບ່າວຕຽງ. ສະບາຍດີ ສະບາຍດີ ນ້ອງ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສຸຜູ້ສຸຄົນ. ໂດຍ ເປັນຫຍັງຄືຍ່າງ ລົງຢູ່ຫັ້ນ? ໄປຮັບຈ້າງ. ໂດຍ ເກັບກາເຟ. ໂດຍ ໄດ້ເທົ່າໃດມື້ນີ້? ຫ້າຄົນໄດ້ 5 ແສນ. 5 ແສນ ມາແບ່ງກັນ 5 ແສນ. ໂລເທົ່າໃດ? ໂລ 2,000 2,500 ລົງແຫຼະ ໂລສອງ. ໂດຍ ເປັນຈັ່ງໃດນີ້ນັ້ນ ສົນໃຈ ເປັນຈັ່ງໃດເຂີຍໃໝ່ ເກັບກາເຟ? ຮະ ມີຢູ່ບໍ່ວຽງຈັນ? ບໍ່ມີດອກເນາະ. ເປັນຈັ່ງໃດ ມັນແປກໆຢູ່ບໍ່? ບໍ່ປານໃດ. ເກັບໄວຢູ່ບໍ່? ເກັບໄວຢູ່ບໍ່? ໄດ້ຈັກໂລ ສົມມຸດເຈົ້າຜູ້ດຽວເຈົ້າ? ເປົາປາຍ ເປົາປາຍພຸ້ນ. ໂອ້ ໄວເດ້ ໂອ້ ໄວເດ້ ກວ່າຂ້ອຍເດ້. ເອົາພື້ນທີ່ຍັງບໍ່ໄດ້ເດ້. ບ່າວຕຽງກໍຍັງບໍ່ເຄີຍເກັບພີ່ນ້ອງເອີຍ ເພາະວ່າຢູ່ສະຫວັນມັນບໍ່ມີ. ຢູ່ວຽງຈັນກໍບໍ່ມີເນາະ. ແມ່ນ. ຫາກໍມາເປັນຢູ່ນີ້. ກໍບໍ່ໄດ້ເມຍໄທໃຕ້ກໍບໍ່ເປັນຊ້ຳ. ບໍ່ໄດ້ເກັບຮອດກາເຟຊ້ຳ. ນ້ອງສາລີກໍໄປນຳ. ໂດຍ. ເພິ່ນເມືອກ່ອນລະບໍ່? ນ້ອງສາລີແວ່ຊື້ນ້ຳປັ່ນ ວ່າຢາກກິນນ້ຳປັ່ນ. ໄປຊື້ນ້ຳປັ່ນ. ພໍດີໄດ້ຖ້ານ້ອງເພິ່ນກ່ອນຈັກໜ້ອຍຊັ້ນນະ. ແວ່ຊື້ແນວກິນແຫຼະ ຊື້ແລ້ວແນວກິນເມືອ. ຍັງ. ຄືບໍ່ໄປຊື້ພີ່ນ້ອງເອີຍ. ເອົາເມືອເຮັດຫຍັງອັນນີ້? ເມືອປູກ. ບໍ່ ເອົາໄປປູກ. ໂອ້ ອໍ ລົກເອົາບໍ່? ແມ່ນ. ແບບບໍ່ຕ້ອງລົງທຶນເນາະ. ພີ່ນ້ອງເອີຍ ແບບລົກ ຂໍໂທດເດີ. ເບຍບໍ່ງາມ ມາປູກກາງບ້ານ. ອອກກ່ອນເດັກນ້ອຍ ຢ້ານເດ້ເດັກນ້ອຍ. ໂອ້ຍ ດຽວຕິດແດງຂ້ອຍນັ້ນກໍມື້ໄປອັນກະລຶມນັ້ນກໍນີ້ແຫຼະພີ່ນ້ອງ ເດັກນ້ອຍ ເດັກນ້ອຍຫຼາຍ. ຕົ້ນແບບນີ້ກ້າເອົາໄປປູກ. ຕັດຮາກມັນເດີ. ຄັກຢູ່ພີ່ນ້ອງ ພໍໄດ້ຕັດຮາກບໍ່? ຄັນຕັດນີ້ມັນຍາກປົງ ມັນຊິບໍ່ງາມ ຊິຫຼົ່ນໝົດໄປ. ໃຫ້ມັນແຕກຮາກໃໝ່. ໂດຍ ມັນແຕກໄວ. ຕັດນີ້ເນາະ. ໂອ້ຍ ຕັດໜ້ອຍໆນະ ຕົວນ້ອຍ. ຕັດໜ້ອຍໆ ອອກຊ່ຳນີ້. ໂດຍ ແບບນີ້. ທີ່ຈິງຕັດນີ້ກໍບໍ່ຕາຍດອກ ມີຮາກຫຼາຍ. ໂດຍ ບໍ່ຕາຍດອກ. ກາເຟຫຍັງເພິ່ນເອີ້ນ? ກາຕິມອ. ກາຕິມອ ຄອຟຟີ ບໍ່ແມ່ນ ໂຣເບຕາ. ໂຣບັສຕາ. ໂຣບັສຕາ ແມ່ນກາເຟກາງ. ເອົ້າ ພີ່ນ້ອງເນາະ ເພິ່ນກະມີແຕ່ພາກັນໄປຢ່າງດຽວເນາະ ຊິເນາະ. ໂດຍ ມື້ເວັນນີ້ກໍເຂົ້າໄປຫາເຈີແຕ່ພໍ່ເຖົ້າກັບແມ່ເຖົ້າ. ໄປຢ່າງດຽວທຸກມື້ເລີຍ ພີ່ນ້ອງເອີຍ ຍັງບໍ່ເບິດຢູ່ເນາະ. ໄດ້ 10 ແສນແຫຼະ. ໄດ້ນັ້ນນະບໍ່ ໄດ້ຫຼາຍເຕີບບໍ່ ເງິນຄ່າດອງ? ໂອ້ຍ ພາພໍ່ໄປໂຮງໝໍ. ກໍບໍ່ມີໂອກາດໄດ້ຜ່ອນ. ມັນບໍ່ມີໂອກາດຊິໄດ້ໂຮມເນາະ ມັນຫຼາຍເດ້ພີ່ນ້ອງ. ໄດ້ມາສ່ຳໃດເຮົາກໍຊື້ຂອງຢູ່ຂອງກິນ. ພໍໄດ້ຊື້ກິນເນາະ. ມັນພໍໄດ້ຊື້ກິນຊື້ຢາ. ມີມັນກໍບໍ່ມີ. ເຮັດແນວໃດມັນຊິມີບັດນີ້? ຊິປູກກາເຟ ປູກກາເຟ ໄປຮັບຈ້າງເຂົາມັນບໍ່ໄດ້. ແມ່ນ ໄປເປັນເຈົ້າຂອງທຸລະກິດເອງຊະ. ເປັນເຈົ້າຂອງສວນເອງມັນຈັ່ງໄດ້. ແຕ່ບໍ່ຮູ້ວ່າຈັກປີລະ. ກໍບໍ່ກີ່ປີມັ້ງເນາະ 2-3 ປີກໍໄດ້ແລ້ວ 3-4 ປີກໍໄດ້. ໄດ້ແລ້ວ ກາຍທຶນແລ້ວ. ຕົວປູກກ່ອນແລ້ວກໍມີແຕ່ ມີແຕ່ວ່າເສຍຍາມ. ມັນໃຫຍ່ເຕີບບໍ່ລະ? ບັນໄດບໍ່? ບໍ່ງາມບໍ່? ນ້ອຍນະ. ໂອ້ ໂອ້ຍ ມາຍາກ ເຂີຍໃໝ່ຈັດການເອງ ສະອາດລຽບ ຫຍ້າແຖວນັ້ນບໍ່ມີ. ພາເພິ່ນເຮັດເບິດ ພາເຮັດເບິດ ຕາຍ ພາລູກເຂົາມາລຳບາກ ເຈວໆ ກະບາບ ບ່າວນະຄອນຫຼວງງອມແງມເລີຍ ແລ້ວທຸກຍາກຄັນເຮົາບໍ່ຫາບໍ່ບຸນ ບໍ່ຕິ ບໍ່ຕິ ໂອ້ຍ ທຸກລຳບາກກໍຍອມເນາະ ເພື່ອເທີສັນທຳໄດ້ ເພິ່ນວ່າ ພີ່ນ້ອງ ໃສ່ເສື້ອເມຍອີກບໍ່ນີ້? ຂໍໂທດເດີ ເສື້ອໃໝ່ ເສື້ອບ່າວຕຽງເອົາໄປໃຫ້ ສາລີລະບໍ່ມີເສື້ອໃສ່ ໃສ່ໄດ້ເສີຍ ພີ່ນ້ອງເນາະ ເປັນຈັ່ງໃດຢູ່ໃຕ້ໜາວບໍ່? ໜາວ ໜາວກວ່າຢູ່ເໜືອເນາະ ໜາວກວ່າຢູ່ເໜືອ ຕ່າງກັນພີ່ນ້ອງ ປັບອາກາດໄດ້ແລ້ວຕອນນີ້ ເຂົ້າໄດ້ລະ ສະບາຍ ໄຄແນ່ ມາໃໝ່ໄຂ່ແຕກ ອາກາດມັນປັບຍັງບໍ່ໄດ້ ອຸນຫະພູມ ເຄີຍຢູ່ແຕ່ຮ້ອນ ບໍ່ຕຽງຄືກັນ ຊ່ວງໃໝ່ໆ ລົງມາລາວໃຕ້ຫຍັງ ບັດນີ້ໄຂ້ຕະຫຼອດ ເພາະວ່າອາກາດມັນຕ່າງກັນເດ້ ໄປພຸ້ນຮ້ອນມາພີ້ໜາວ ໄປພຸ້ນຮ້ອນມາພີ້ໜາວ ໄຂ້ ແຕ່ນີ້ຊິນລະ ເລີ່ມໄຂ້ລະ ມາລອບນີ້ຍັງບໍ່ໄຂ້ ບໍ່ຢາກເວົ້າຫາມັນ ມື້ອື່ນມານອນບໍ່ລຸກຕາຍ ລອບນີ້ລະຖືວ່າຜ່ານແລ້ວນີ້ ຍັງບໍ່ໄດ້ກິນຢາເລີຍ ຖືວ່າ ເລີ່ມແລ້ວ ເລີ່ມ ມັນລຶ້ງແລ້ວ ລຶ້ງແລ້ວ ໃນແລ້ວນະ ແຕ່ມາເຂົ້າກໍໃນແລ້ວ ເອົ້າ ໃສ່ສາລີຍັງບໍ່ແລ້ວຢູ່ບໍ່? ເພິ່ນກໍຕັດ ຖ້າໄດ້ເງິນດັນກໍຕັດ ດຽວຊິມາສົ່ງເພິ່ນນຳ ໄກເຕີບເດ້ ເອົາເນາະ ໃກ້ຊິເບິດແລ້ວບໍ່? ຍັງຫຼາຍຢູ່ບໍ່? ເບິດແລ້ວ ບໍ່ໄດ້ໄປ ຫາຖາມບ່ອນໃໝ່ ໃຫ້ຍັງມີໄປ ຍັງໄຄຢູ່ເນາະ ຊ່ວງນີ້ມັນມີແນວເຮັດຫັ້ນນະ ແຕ່ຊ່ວງບໍ່ມີແນວເຮັດກໍຍາກນະ ແມ່ນໆ ເສຍຫຍ້າອີກບາດ ເສຍຫຍ້າ ເສຍຫຍ້າ ແຕ່ວ່າມັນກໍບໍ່ຫຼາຍ ເສຍຫຍ້າເຮົາກໍບໍ່ສູ້ຈ້າງໄປນະ ເຮົາໃສ່ໄປ ຫາຫຍ້າ ແມ່ນໆ ໄປເຮັດຂອງເຮົາບາດນີ້ ເຮັດຂອງເຮົາເອງ ຂອງເຈົ້າຫັ້ນແຫຼະ ສວນເຈົ້າຫັ້ນແຫຼະ ໂອ້ ປູກກ້າໃຫ້ມັນຕິດຂຶ້ນມາ ມັນຫຍ້າມັນບໍ່ໄດ້ເສຍ ນັ້ນແຫຼະຈັ່ງວ່າ ແລ້ວບັດນີ້ກໍໄປເສຍຫຍ້າຢູ່ສວນເຈົ້າຂອງ ແມ່ນ ເປັນ ເອົາ ປະມານ 4 ປີ ອົດທົນ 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 ອົດທົນແລ້ວເນາະ ສາມຊິໄດ້ເກັບ ຊິໄດ້ເປັນເຖົ້າແກ່ ຢາກໃຫ້ມັນງາມກະໄປຫາເອົາປຸຍມາໃສ່ ໃຫ້ ບໍ່ມີເງິນຊື້ປຸຍກະຫາເກັບນຳໝູ່ແຫຼະ ຂີ້ງົວຂີ້ຄວາຍແລ້ວໄປໃສ່ ງົວນະ ງາມຢູ່ຕິ ແຕ່ເຮົາດູແລຫຍ້າມັນໄດ້ກໍງາມຢູ່ດອກ ດິນແຖວນີ້ໂອເຄຢູ່ ດິນທຳມະຊາດດີຢູ່ ເປີດແຟດດູມືດຈັກ ເປີດແຟດແດ່ນີ້ ມືດ ໄດ້ ໄດ້ ບໍ່ຕ້ອງ ກອກແລກກໍໄດ້ເລີຍຕົວນີ້ ແມ່ນ ພີ່ນ້ອງເອີຍ ໂອ້ ເອົາມາຂາຍໄດ້ນີ້ເນາະ ໂລເທົ່າໃດມື້ນີ້ແກ້ວ? ໂລ 20,000 20,500 20,500 ບໍ່ແມ່ນ ເອົາມາຂາຍນີ້ແໝ່ ເຂົາມາຂາຍ 25 25 ເລີຍ ໂດຍ ໂລໜຶ່ງ ໂອ້ຍ ໄປໝົດແລ້ວ ກາເຟດິບໂລ 25 25 ບໍ່? ໂດຍ ເອົາ ຈ້າງ 2,500 ຈັກຄືກັນ ເຂົາວ່າກາເຟລົງ ລົງເລີຍ ລົງໃນ 25 ແມ່ນບໍ່? ໂລ 18 ຕິເນາະ ເຂົາວ່າມື້ວານມື້ຊືນເຂົາຊື້ໂລ 16 18 ພັນ ເຂົາວ່າເຂົາກໍເລີຍຈ້າງໂລ 2,500 ບັດມາມື້ນີ້ຂຶ້ນ 25 ໂດຍ ບັດມາ ຂຶ້ນບາດດຽວ ໂດຍ ບັດມາມື້ນີ້ແລ້ວໄດ້ຍິນເຂົາວ່າໂລ 25 ພັນ 25 ປັບຢູ່ໄທເດ້ ສະວິງ ສະວິງ ພີ່ນ້ອງເນາະ ລາຄາແນ່ນອນ ຂ້າມຂຶ້ນ ມັນບໍ່ຄືກັນນະ ໃຈຄົນນະ ມັນບໍ່ຄືກັນ ແມ່ນ ບໍ່ ແຕ່ທຳອິດເຂົາວ່າໂລ 20 ບັດເຮົາໄປໂລ 20 ພໍດີບ່າວພອນຂໍພອນຈັກ 2,500 ຕະກີ້ໄປມື້ແລກເຂົາແຮ່ງເສຍ 2,000 ເອົາ 2,000 ມາຊວນ ມັນກໍບໍ່ທັນ ເລີຍໄປຂໍ 2,500 ບໍ່ໄດ້ ເພາະວ່າເທື່ອເຈົ້າຊິຂາຍມັນກໍຂຶ້ນອື່ນແລ້ວ ມັນບໍ່ ສວນບໍ່ຫຼາຍ ເຂົາຈະກົດລາຄາລົງເນາະ ພວກມາຮັບຊື້ນີ້ ກົດ ໂອ້ 2,000 ເຮັດຈັ່ງໃດຊະ ບ່າວ ສວນບ່າວຕູນບາງຫັ້ນ 4,000 4,000 ຍັງຈ້າງຢູ່ບໍ່ດຽວນີ້ເນາະ? ເບິດແລ້ວເດ້ ເບິດແລ້ວ ດຽວລອງຖາມເບິ່ງ ຍັງຢູ່ບໍ່? ເພິ່ນມາຖາມເບິ່ງ ບ່າວຕູນ ສະບາຍດີ ສະບາຍດີ ໂດຍ ສະບາຍດີ ໄປໃສ ເຈົ້າຊິໄປໃສ? ຈັບໄວ້ ພີ່ນ້ອງເອີຍ ໄດ້ຈັກແສນນະ ມາແບ່ງກັນ ເກັບກາເຟ ເຮັດຢູ່ແມ່ ຢູ່ນຳແມ່. ໂອ້ ສະບາຍດີບໍ່ເຈັບ. ສະບາຍດີລູກ ສະບາຍດີ ສະບາຍດີບໍ່ເຈັບ. ໄປເບິດຫ້າຄົນ. ໂດຍ. ໄປປ່ວນຊື່ໆດອກອັນນີ້ນະ ເກັບໄດ້ຢູ່ບໍ່? ໄດ້ນ້ອງນ້ອຍ. ໄດ້ເນາະ. ເປັນຍັງໄງຄັບ? ສະບາຍດີບໍ່ຕູນ. ບໍ່ສະບາຍປານໃດ. ສະບາຍດີ. ໂອ້ຍ ເກັ່ງ. ຢູ່ສວນເບິດແລ້ວກາເຟ. ຮະ? ຄັນເກັບເລັບ ເລັບ ຢູ່ກັນເລັບ. ລາວບໍ່ມີໝ່ອງໄປແລ້ວນີ້ ລາວວ່າເຂົາຈ້າງ 2,500 ໜຶ່ງ ລາວໄປມື້ນີ້. ໂອ້ຍ ເບົາຕູນຈ້າງ 3,000. ເບົາເຈັບຈ້າງ 4,000. ຕີກັນຂຶ້ນ. ເອົາບໍ່ແຫຼະ ລາວຊິໄປມື້ອື່ນນີ້. ແຕ່ 4,000. ໂທເຊັກມາໜ້າກ່ອນ. ເຊັກເບິ່ງ ມີບໍ່ 3,000 ຍັງມີຢູ່ບໍ່? ລອງເລີຍ. ລອງໄປ ຂອງນ້ອງເອງບໍ່ມີ ມັນຈະຂອງອ້າຍມີຕິດໆກັນນັ້ນ. ແລ້ວກະຊິເກັບຂາຍເລີຍ. ພໍໄດ້ຊື້ກິນ. ໂດຍ ພໍໄດ້ຈ້າງແມ່ນ ພໍໄດ້ຈ້າງ. ລອງເບິ່ງ. ອັນທີ່ຂາຍ ຂາຍສອບໜຶ່ງສອງສອບ ອັນທີ່ຂາຍກັບ ຂາຍ ໝວດ ພໍໄດ້ຈ່າຍ ຂາຍຜູ້ໃໝ່ທັນໄດ້ເມືອນີ້. ແມ່ເຮົາ ເວົ້າເລື່ອງຂາຍ ເວົ້າເລື່ອງຂາຍກາເຟນີ້ ຫ້ວຍ ມັນໄກ ຍ່າງໄກເດ້. ໄອ້ຕົ້ນບໍ່ໄດ້ ເປັນຕາແຊບເນາະ ສາລີເນາະ ໃສ່ໃຫ້ລອງ. ບໍ່ ຢ່າເດ້ ເຂົາດູດ. ໂອ້ ທັງພໍ່ທັງລູກດູດ. ລວມກັນເບິດບໍ່? ເອົານຳຕ່າງກັນ. ຈະໄປບໍ່? ຈະພຸດຊວນເບົາຕູນໄປບໍ່? ໄປ ໄປວ່າຊວນ. ອໍ ໄດ້ມີຫຍັງໄດ້ໄປເບິ່ງກົກຊື່ໆ. ເບິ່ງກົກ. ໄປ ຖ້າຊິເມືອສົ່ງໄປ ແລ້ວຈັ່ງວ່າກັນ. ໂດຍ ໂດຍ. ຊິມາສົ່ງພີ່ນ້ອງນີ້ເນາະ. ໄດ້ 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 10 ຫຼັກ. ໄກເຕີບຢູ່ ໄກເຕີບຢູ່. ເບິ່ງຫຍັງເດັກນ້ອຍ? ບໍ່ເຄີຍເຫັນບໍ່? ຊີ້ບໍ່? ມານີ້ເບິ່ງເຈົ້າ ມານີ້. ຂ້ອຍຊື່ຫຍັງ? ນີ້ ຂ້ອຍຊື່ຫຍັງ? ນີ້ ນີ້ ຊື່ຫຍັງນີ້? ນີ້ ສ່ຳນີ້ກັນ. ນີ້ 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 ນີ້ເດ້. ໂອ້ ດັງແທ້. ນີ້ ເບົາຕູນ ນີ້ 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 ເບົາຕູນ ນີ້ ນີ້ ໄປ ນີ້ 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 ເບົາເຈັບ. ອ້າວ ນີ້ຜູ້ຈັບກ້ອງ ນີ້ ເບົາເຈັບ. ນີ້ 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 ຜູ້ນີ້ ເບົາຕຽງ. ບໍ່ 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 ບໍ່ແລ້ວ ບໍ່ແລ້ວ. ເລີ່ມແລ້ວເນາະ. ດຽວ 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 ຍິ້ມກ່ອນບາດໜຶ່ງ. ຫຼໍ່ເດ້ ຫຼໍ່ເດ້. ໄປ ໄປ ເມືອສົ່ງໄປ. ອັດເອົາ. ວ້າ ຫົກແດ່ເດີ ລົດກະເດີ ຫົກ ຫົກ ຫົກ. ຕອນນີ້ບໍ່? ຮະ? ເອົ້າ ບັງສູບໃຜ? ບັງສູບເບົາເຈັບ ຊົນນະບົດ ສປປ ຫວຽດ. ຫວຽດກະມາ. ໂອເຄ ໄປ ໄປ ຂຶ້ນເລີຍ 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 ຂຶ້ນເລີຍ. ປາໂທ້ ໄປເບິດເລີຍ ໄປເບິດຄອບຄົວ. ແນວນັ້ນລະໄດ້ ໄດ້ເທົ່າໃດມື້ນີ້? ແນວນັ້ນໄດ້ມັນເປັນ ໄດ້ 500,000. 500,000 ບໍ່? ຄ່າລົດ 200,000 ໄດ້ລະ ຄ່າລົດ 200,000 ເມືອສົ່ງ. ໂອເຄ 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 500,000 ໄດ້ຄ່າລົດ 200,000. ໄປ ໄດ້ລະ ມື້ນີ້ເງິນກິນເຟີ. ໂອເຄ ໂອເຄ. ໃກ້ເດ້ ໄດ້ 10 ຫຼັກພຸ້ນເດ້. ໄປ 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 ພີ່ນ້ອງເອີຍເນາະ ໄປສົ່ງນ້ອງເພິ່ນກ່ອນ ໄກເຕີບເດ້ ຍ່າງກະໄດ້ ພີ່ນ້ອງເອີຍເນາະ. ບໍ່ໄດ້ດອກ ບໍ່ໄດ້. ບໍ່ 10 ຮ້ອຍໄດ້ຢູ່ 10 ຮ້ອຍ. 10 ຮ້ອຍ ຫຼັກໜຶ່ງ. 10 ຮ້ອຍກະ 1,000 1,000 ກະຫຼັກໜຶ່ງ 10 ຮ້ອຍ ພີ່ນ້ອງເອີຍ. ໂອ້ຍ ມີຮອດທາງເຂົ້າແລ້ວ ນີ້ ທາງເຂົ້າຢູ່ເທິງ ໃຫ້ກະໄດ້ 100 ແລ້ວນີ້. ທາງລັດ ທາງຍັງບໍ່ເຄີຍເຂົ້າຈັກເທື່ອເລີຍ. ນີ້ນັ້ນບໍ່? ຄິດຮອດຂ້ອຍບໍ່ ລາວຊິວ່າໄດ້ປະຕູ ໄປແລ້ວນະ ມາຫາຂ້ອຍອີກແລ້ວ. ມີແຕ່ວ່າຊິເອົາຄຳຄົມມັນນີ້ມາໃສ່ ແນວນັ້ນມັນ ລົງຕິກຕັອກ ລົງຕິກຕັອກ ຜິດປາກ ເຂົາບໍ່ຮູ້ວ່າເຮົາບັກຄັກ ຜູ້ເຂົາຮູ້ເດ້ຊັ້ນ. ໂອເຄ ໄປ ໄປ ເອີຍ ຢ່າ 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 ນ້ອງຄົນໜຶ່ງລົງນີ້ ເອົາໄປຈອດພຸ້ນເລີຍ. ຮະ? ນ້ອງນີ້ບໍ່? ບໍ່ ນ້ອງຄົນໜຶ່ງເດ້ ເອື້ອຍນ້ອງຫານ ເອື້ອຍນ້ອງຫານລົງກ່ອນກໍໄດ້ ດຽວຈະສົ່ງນ້ອງສາລີ. ເຫັນເດີ. ໂອເຄ ນັ້ນດີ. ໄປ ໄປ. ບໍ່ເວົ້າຫຍັງຈັກຄຳ. ເຈີອີກແລ້ວ. ໄມ່ເປັນໄລ ฉัນເຈີມາເຍອະແລ້ວ. ເຈັບມາເຍອະ. ບໍ່ໄກກໍຢ່າ. ທວງບຸນຄຸນ. ເຫັນບໍ່ ໄມ່ມີເຂົ້າແບກຖົງ. ມັນກໍມີຜູ້ດີຜູ້ຊົ່ວ ເພິ່ນວ່າ 30 ຫຼັກ ແດດ 30 ອົງສາ. 60 ພຸ້ນນະ ເພິ່ນວ່າ. ແດດຮ້ອນ 35 ອົງສາ. ໄປ ໂອເຄ ໄປ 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 ລົງ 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 ບາດນີ້ ພີ່ນ້ອງເອີຍ ໄປ ໄປ ໂອ້ ເບົາໆ ໝໍລຳຄົນວອນບໍ່? ບໍ່ມີຫຍັງເນາະ ເບິດແລ້ວເນາະ. ປາໂທ ປາຕິໂທ ມີໄຟໂຊລາເຊວອີກ. ໂອ້ ແລ່ນກອດແມ່ແຊວໆ ພີ່ນ້ອງເອີຍ. ໄປຊັ້ນ ມີແຕ່ລະບ່າວຊິເມືອເດີລະເດີ ບໍ່ໄດ້ຂຶ້ນເຮືອນຂຶ້ນຊານດອກ ມາລອບໜຶ່ງແລ້ວມື້ນີ້ ມາລອບໜຶ່ງແລ້ວ ແຕ່ບໍ່ເຈີເຈົ້າ. ຄິດຮອດແມ່ບໍ່ນີ້? ໂອ້ຍ ເນາະ. ອັນນັ້ນ ໄປໃສ? ປະຕູ ໄປໃສປະຕູ? ມາບໍ່? ຜູ້ເຖົ້າ. ຢ່າລະ ຢ່າລະ ລາວເຂົ້າໃນບ້ານ. ເຮືອນໄປພຸ້ນ ອັນນັ້ນມັນເປັນເອົາ ເພີ່ມ. ໄປຊັ້ນນະ ວ່າເມືອກ່ອນເດີ ໄປອາບນ້ຳພັກຜ່ອນຊະ. ໂດຍ ໂດຍ ໂດຍ. ບໍ່ຕຽງ ບໍ່ເຈັບ ບໍ່ຕຽງ ບໍ່ອະນົງ ເດີນທາງປອດໄພ ເດີ. ສາທຸ. ບໍ່ຕຽງ ບໍ່ເຈັບ ບໍ່ຕຽງ ບໍ່ອະນົງ. ໄປລູກ. ໂດຍ ຫຼາຍໆ. ບາຍບາຍ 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 ບາຍບາຍ. ໄປ ບໍ່ຕຽງກໍຂໍຕົວເດີນທາງກ່ອນ ພີ່ນ້ອງເອີຍ ບັດນີ້ກະ ຮະ ກັບກ່ອນເດີ ເຂີຍໃໝ່ເດີ ຢູ່ດີມີແຮງ. ໄປ ໄປ ໄປ. ເຂີຍເກົ່າກັບກ່ອນເດີ ເຂີຍໃໝ່. ພໍ່ເຖົ້າຕິ? ພໍ່ເຖົ້າ ພໍ່ເຖົ້າ. ພໍ່ເຖົ້າ ພໍ່ເຖົ້າ. ນ້ອງບອງຢ່າໄດ໋ ນ້ອງບອງ. ອໍ ນີ້ແບບ ເຮົາກໍຢອກແຕ່ຕອນນັ້ນ. ກະ ແຕ່ ຕະກີ້ ຕັ້ງແຕ່ເລີ່ມຕົ້ນ. ແຕ່ຕະກີ້ ແມ່ນໆ. ກ່ອນນ້ອງບອງອີກ ເພິ່ນຢອກນະ ຢອກຫຼິ້ນຊື່ ໆ ແຕ່ນ້ອງກໍຮູ້ແລ້ວວ່າເປັນອະໄລນະ. ເປັນອ້າຍຮັກອ້າຍແພງ. ແມ່ນໆ. ໄປ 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 ເວົ້າຫຼາຍ ໃນນັ້ນມັນເປັນນະ. ສະຫຼັບສັບປ່ຽນກັນໄດ້ພີ່ນ້ອງເອີຍ ບໍ່ເຈັບເປັນຕາກ້ອງໃຫ້ບັດນີ້. ໄປ ໄປ ໄປ. ແນວນັ້ນມັນເປັນເດ້. ມັນເປັນຈັ່ງຊັ້ນ ໄປ ໄປ ໄປກັບບັດນີ້ພີ່ນ້ອງເອີຍ. ອຸ້ຍ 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 ໂອ້ ໂອ້ ນີ້ຮອດວິດບ້ານເລີຍ. ອໍ ຈົບຄລິບເທົ່ານັ້ນ ສຸດບ້ານ. ໂອ້ຍ ເພາະຊີວິດຄືການເດີນທາງ. ເອົ້າ ໄປ ຂໍຕົວເດີນທາງກ່ອນພີ່ນ້ອງເອີຍເນາະ. ດຽວມັນ ໂອ້ ກະລຶກກັກ ກຶກກັກ ກຶກກັກ ຂັບລົດກາງຄືນ ເວົ້າໄປນຳນີ້ ຈັກໄດ້ໃດບຸ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ມື້ອື່ນເຈີກັນ ຢ່າລືມພີ່ນ້ອງເອີຍເນາະ. ທີມງານຢູທູບເບີລາວໃຕ້ ແຂ່ງຊຸດບອນ ຫຼືວ່າແຂ່ງເຕະບານ ບ້ານເຮົາເອີ້ນເນາະ ພີ່ນ້ອງເນາະ. ເຈີກັນມື້ອື່ນເນາະ ກັບທີມງານເອກະລັກຊົນເຜົ່າກະໂຕ ພີ່ນ້ອງເອີຍ. ດຸເດືອດເນາະ ເດີນທາງກ່ອນ ໄປ ຢູ່ດີມີແຮງ ບາຍ. ບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີເດີ.